ຊິສ້າງແນວໃດນໍ ເປັນຊິ້ນເປັນອັນ? ເງິນເດືອນຢູ່ບ້ານເຮົາພໍແຕ່ກຸ້ມກິນ, ຄົນມັນບໍ່ມີ ຊິເອົາໃສມາສ້າງເປັນຊິ້ນເປັນອັນ? ຖ້າມື້ນີ້ເຈົ້າຄິດແບບນັ້ນ ແປວ່າເຈົ້າຄິດຖືກທັນທີ. ແຕ່ຖ້າເຈົ້າຄິດອີກດ້ານໜຶ່ງ ເຈົ້າກໍຄິດຖືກທັນທີ. ບໍ່ວ່າເຈົ້າຈະຄິດຈັ່ງໃດ ເຈົ້າຄິດຖືກທັງນັ້ນເຈົ້າ. ແລ້ວມັນກໍເປັນເລື່ອງຈິງຕຸກຕາບໍ່ຖຽງເລີຍວ່າ ຢູ່ບ້ານເຮົາເງິນເດືອນມັນໜ້ອຍ. ກໍເພາະເງິນເດືອນໜ້ອຍຫັ້ນແຫຼະ ເຮົາຈຶ່ງຕ້ອງເຮັດແນວອື່ນນຳ ເຮັດແບບອື່ນນຳ ເພື່ອໃຫ້ເຮົານີ້ລອດ. ເຮົາຈະໄປຖ້າໃຫ້ລັດຖະບານມາຊ່ອຍບໍ ຫຼືວ່າໃຫ້ຖ້າໃຫ້ເຈົ້ານາຍມາຂຶ້ນເງິນເດືອນໃຫ້ ມັນເປັນໄປໄດ້ຍາກ ຍາກແຮງ ເພາະວ່າເຮົາເຂົ້າໃຈພື້ນຖານຂອງບ້ານເຮົາດີວ່າ ບ້ານເຮົາເງິນເດືອນໜ້ອຍ. ທີນີ້ເຮົາຈະເຮັດແນວໃດລະ ໃຫ້ເຮົາລອດຈາກສິ່ງທີ່ມັນເປັນຢູ່ ສິ່ງທີ່ເຮົາແກ້ໄຂບໍ່ໄດ້? ຖາມວ່າຢູ່ບ້ານເຮົາມີບໍ່ຄົນທີ່ແບບວ່າເຂົາເຈົ້າໄດ້ເງິນເດືອນໜ້ອຍ ແຕ່ເຂົາເຈົ້າກໍມີອາຊີບອື່ນທີ່ມາຮອງຮັບ ແລ້ວກະເຮັດໃຫ້ເຂົາເຈົ້າໄດ້ລາຍໄດ້ຈາກທາງອື່ນ? ຊຶ່ງຈາກທີ່ຄູຕຸກຕາເປັນຄູມາຫຼາຍປີ ແລ້ວກະເປັນຄົນລາວນຳເນາະ, ຄູເຫັນຫຼາຍໆຄົນທີ່ບໍ່ໄດ້ເພິ່ງແຕ່ເງິນເດືອນນະ ເຂົາເຈົ້າຈຶ່ງລອດໃນຍຸກນີ້. ຄ່ານົມ ຄ່າເພີດ ຄ່າໃຊ້ຊີວິດ ຄ່າຄອງຊີບຢູ່ບ້ານເຮົາມັນກະສູງເຕີບ, ມັນກະບໍ່ໄດ້ຖືກ. ແລ້ວຫຼາຍໆຄົນກໍມີອາຊີບທີ່ບໍ່ແມ່ນອາຊີບດຽວ, ເຂົາເຈົ້າຈຶ່ງສາມາດຢູ່ໄດ້. ຖ້າໄປຖ້າແຕ່ຄອງກິນແຕ່ເງິນເດືອນ ມັນກະເດືອນຊົນເດືອນ, ບາງເດືອນບໍ່ພໍຮອດເດືອນ ກະສິ້ນເດືອນສິ້ນໃຈ, ກາງເດືອນສິ້ນໃຈແລ້ວກໍມີ. ມັນເປັນຈັ່ງຊັ້ນກໍຫຼາຍ. ສະນັ້ນເຮົາຄິດຈັ່ງໃດ ເຮົາຄິດຖືກທັງນັ້ນເລີຍ. ມື້ນີ້ນ້ອງໆຄົນໃດກໍຢ່າທີ່ມາຟັງເອື້ອຍຕຸກຕາທີ່ເວົ້າຢູ່ໃນນີ້, ບໍ່ວ່ານ້ອງຈະຄິດໃຫ້ກັບຕົວເອງແບບໃດ, ຄິດວ່າເຮົາເປັນຄົນບໍ່ມີ ແລ້ວເຮົາບໍ່ມີໂອກາດ, ນ້ອງຄິດຖືກ. ນ້ອງບອກວ່ານ້ອງເປັນຄົນທຸກຢູ່ແລ້ວ, ແລ້ວມັນບໍ່ກຸ້ມ, ມັນບໍ່ສາມາດເຕີບໂຕໄປໄດ້ກວ່ານີ້ດອກ ອີ່ຫຍັງພວກນີ້, ນ້ອງຄິດຖືກທັນທີ. ໃນເມື່ອເຮົາຄິດຕັດໂອກາດໃຫ້ຕົວເອງ ເຮົາກໍຄິດຖືກ. ໃນເມື່ອເຮົາຄິດໃຫ້ຕົວເອງມີໂອກາດ ເຮົາກໍຄິດຖືກ. ແລ້ວເປັນຫຍັງເຮົາຄືບໍ່ຄິດໃນທາງທີ່ໃຫ້ເຮົາມີໂອກາດ, ໃຫ້ເຮົາສາມາດທີ່ຈະເປັນແຮງບັນດານໃຈ ແລະ ໃຫ້ໃຈມັນເປັນບັນດານແຮງໃຫ້ເຮົາ, ໃຫ້ເຮົາໄດ້ສາມາດມີໂອກາດໃໝ່, ໄດ້ຄິດສິ່ງໃໝ່, ໄດ້ກ້າຝັນ. ຄວາມຝັນມັນເປັນຂອງຟຣີນະເຮີ້ຍ. ແຄ່ຄວາມຝັນມັນເປັນຂອງຟຣີ ເຮົາບໍ່ກ້າຝັນແລ້ວ, ຊາດນີ້ເຮົາຈະສາມາດທີ່ຈະຫຼຸດພົ້ນອອກຈາກຄຳວ່າທຸກ, ຄຳວ່າຍາກນີ້ໄດ້ແນວໃດ? ທີ່ຕຸກຕາກ້າເວົ້າຈັ່ງຊີ້, ຕຸກຕາບໍ່ໄດ້ເກີດມາລວຍນະ, ຕຸກຕາຈຶ່ງເວົ້າໄດ້ເຕັມປາກແບບນີ້ນະ. ຖ້າຕຸກຕາເປັນຄົນມີເງິນມາກ່ອນ ແລ້ວຕຸກຕາມາເວົ້າຈັ່ງຊີ້ ອາດຈະເປັນຄວາມປອມທີ່ແບບວ່າ ເອີຍ ເຈົ້າບໍ່ຮູ້ອີ່ຫຍັງດອກ, ເຈົ້າບໍ່ເຄີຍຈົນ. ເຄີຍຈົນຈຶ່ງກ້າເວົ້າ. ສະນັ້ນ ຈຸດນີ້ຄິດຈັ່ງໃດຖືກຈັ່ງຊັ້ນ. ເປັນຫຍັງເຮົາຄືບໍ່ຄິດໃຫ້ໂອກາດຕົວເອງລະ? ຖ້າມື້ນີ້ເຮົາຍັງມີສະໝອງສອງມື, ເຮົາບໍ່ໄດ້ເປັນພິການ, ເຮົາມີແຮງຢູ່, ເຮົາບໍ່ໄດ້ເປັນພະຍາດ, ເຮົາບໍ່ໄດ້ໃກ້ຊິຕາຍ, ແປວ່າຫຍັງ? ເຮົາຍັງມີໂອກາດ. ໂອກາດນັ້ນເຮົາຈະພະຍາຍາມເບິ່ງມັນ ຫຼືເຮົາຈະພະຍາຍາມປິດມັນ ຫຼືເຮົາຈະເປັນແບບໃດ? ເຮົາເລືອກໄດ້. ເຮົາເກີດມາຈົນບໍ່ໄດ້ໝາຍຄວາມວ່າເຮົາຕ້ອງຕາຍໄປພ້ອມກັບຄວາມຈົນນະ, ແຕ່ເຮົາເກີດມາຈົນ ເຮົາສາມາດທີ່ຈະມີຊີວິດທີ່ດີຂຶ້ນກວ່າທີ່ເປັນຢູ່ໄດ້ ຖ້າເຮົາດີ້ນລົນ ແລະ ຍ່າງໄປຕາມທາງທີ່ມັນຄວນທີ່ຈະໄປ. ເພາະວ່າໃນບ້ານເຮົາມັນມີທັງຄົນຈົນ ແລະ ຄົນລວຍ. ເຮົາຢາກເປັນຄົນແບບໃດລະ? ຫຼືຄົນຊັ້ນກາງ? ມັນໄດ້ໝົດເລີຍ. ຖ້າມື້ນີ້ເຮົາຢາກເປັນຄົນທີ່ມີເງິນ, ຢາກຮູ້ຄ້າຮູ້ຂາຍ, ເຮົາກໍຕ້ອງຍ່າງຕາມຄົນທີ່ຮູ້ຄ້າຮູ້ຂາຍ, ເຮົາກໍຕ້ອງໄປຫາວິຊາຄວາມຮູ້ທີ່ເຂົາເຈົ້າເຮັດຈັ່ງໃດ ເຂົາເຈົ້າຈຶ່ງເຮັດເປັນ. ຫຼືເຮົາຈະຍ່າງຕາມຄົນທີ່ເຮັດບໍ່ໄດ້ດອກ, ເປັນໄປບໍ່ໄດ້ດອກ, ຂ້ອຍເກີດມາຊາດນີ້ຂ້ອຍບໍ່ມີຫຍັງ, ຂ້ອຍຕ້ອງຢູ່ແບບນີ້ແຫຼະ, ແລ້ວຊິເຮັດແບບນັ້ນ, ມັນກໍໄດ້ໝົດເລີຍ. ຈື່ໄວ້ນະວ່າ ຖ້າມື້ນີ້ເຮົາຢາກເຈີດອກໄມ້ ຢ່າໄປບິນຕາມແມງວັນ. ແມງວັນເນີ້ຍມັນໄປຕອມຂີ້, ຕອມຂີ້ເຫຍື້ອ, ຕອມແນວເນົ່າໆ. ແຕ່ຖ້າເຮົາບິນຕາມເຜິ້ງ, ເຮົາຈະໄປເຈີດອກໄມ້. ເຮົາຢາກທີ່ຈະເຈີຫຍັງ, ເຮົາກໍໄປຕາມຮອຍສິ່ງນັ້ນເນາະ. ຝາກໄວ້ເຈົ້າ, ເພື່ອຈະເປັນກຳລັງໃຈໃຫ້ກັບຫຼາຍໆຄົນເນາະ.